ສະຫວັດດີຄັບ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ສະບາຍດີຜູ້ຢູ່ໃກ້ ແລະ ຢູ່ໄກເນາະ. ມື້ນີ້ເຮົາກໍຊິມາເຮັດຕົ້ມຍຳປາສະໂດນະຄັບ. ອັນນີ້ຄືຜັກເນາະ ຕຽມເຄື່ອງຫອມ ຜັກກະເສດກໍຊິເລະໆຈັກໜ່ອຍເນາະ ກະຊິປະມານນີ້ ເຮັດຕົ້ມຍຳ. ອັນນີ້ຄືຫອມ ຜັກຂະແຍງ ແລ້ວກະຜັກຕິ້ວ ຜັກຊີ ຕົ້ນຫອມເນາະ ແລ້ວກະຜັກກະເສດຊິໄວ້ໃສ່ຕອນອັນນັ້ນ. ແລ້ວກະຊິມາເບິ່ງທາງນີ້ຄັບ ຕອນນີ້ໝໍ້ເຮົາກໍເດືອດແລ້ວເນາະ ໝໍ້ເຮົາເດືອດແລ້ວນີ້. ໂອ້ ນີ້ຄືປາເນາະ ປາສະໂດ ສະໂດເດ້ນີ້ ເບິ່ງ ບໍ່ແມ່ນປາຊ່ອນເດີພີ່ນ້ອງເດີ ປາສະໂດ. ນີ້ຄືປາສະໂດເນາະ ເຮົາຈະທຳຕົ້ມຍຳປາສະໂດ. ນ້ຳເດືອດແລ້ວກໍຊິເອົາລົງເລີຍເນາະພີ່ນ້ອງນະ. ນີ້ ເທລົງເລີຍຄັບ ລົງໄປເລີຍ. ປາດໂທ້ ນ້ຳເກືອບເຕັມໝໍ້ ໂຕໃຫຍ່ເຕີບເນາະ ປາກໍໄດ້. ປາສະໂດ ນີ້ກໍເຂົ້າເນາະ ຫຸງໄວ້ກາງເວັນ. ດຽວລໍມັນເດືອດຈັກໜ່ອຍຄັບ ນ້ຳເດືອດແລ້ວຈັ່ງມາລອງຊິມເບິ່ງບາດນີ້. ເຄື່ອງຄຽງ ຂ່າ ຕະໄຄຮ້ ໃບມະກຮູດ ຜັກຊີ ຕົ້ນຫອມ ແລ້ວກໍມະເຂືອເທດເນາະ. ດຽວສົ້ມມັນຊິເອົາອັນນີ້ເພີ່ມລົງອີກ ໄອ້ຍອດຜັກຕິ້ວເນາະນີ້ ສູດໃຜສູດມັນເດີພີ່ນ້ອງເດີ. ນີ້ຄືຍອດຜັກຕິ້ວເນາະ. ດຽວນ້ຳເດືອດແລ້ວຊິເອົາຍອດຜັກຕິ້ວລົງຄັບ ກໍຊິປະມານນັ້ນເນາະ. ດຽວລໍຕອນນ້ຳເດືອດຄັບ. ມາຄັບພີ່ນ້ອງ ນ້ຳເດືອດແລ້ວ ແລ້ວກໍຊິເອົາສົ້ມຜັກຕິ້ວລົງກ່ອນເນາະ. ກະວ່າມັນສຸກແລ້ວຄ່ອຍເອົາໄອ້ນີ້ລົງ ມັນສຸກແລ້ວເຮົາຈັ່ງເອົາພວກຫອມລົງທີຫຼັງ ບໍ່ເປັນຫຍັງ ໃສ່ສົ້ມໄປກ່ອນເນາະ. ຄືໃສ່ສົ້ມທີຫຼັງ ໃສ່ທີຫຼັງມັນຈັ່ງແຊບ ສູດໃຜສູດມັນເນາະ. ຄືໃສ່ທີຫຼັງກໍເພາະວ່າເຮົາໃສ່ມະເຂືອເທດໄປແລ້ວໄງ ຄັນຊິເອົາລົງພ້ອມກັນເລີຍມັນກໍຊິສົ້ມຫຼາຍ ມັນກໍບໍ່ແຊບ. ໃຫ້ມັນສຸກຈັກໜ່ອຍແລ້ວນີ້ນະ ລໍໃຫ້ມັນເດືອດຈັກໜ່ອຍກ່ອນຄັບ ຄ່ອຍວ່າກັນ. ມາ ສຸກແລ້ວ ສຸກແລ້ວ. ເປັນໃດ ສຸກແລ້ວບໍ່ລະ? ຄົນດຸແທ້ວ່າຕິ ບໍ່ໄດ້ຄົນດຸເດີພີ່ນ້ອງເດີ. ເປັນຕາແຊບເລີຍ ລອງຊິມເບິ່ງກ່ອນເນາະ. ຕົ້ມຍຳປາສະໂດກໍອະລ່ອຍເໝືອນກັນນະເນຍ. ຂາດຊູລົດຈັກໜ່ອຍພີ່ນ້ອງເອີຍ ຈາງນິດໜຶ່ງ. ດຽວປຸງຈັກໜ່ອຍກ່ອນ. ບາດນີ້ມາຊີມອີກລອບໜຶ່ງ ຫຼັງຈາກທີ່ເຮົາປຸງໄປແລ້ວເນາະ ປຸງແລ້ວປ່ອຍໃຫ້ນ້ຳເດືອດ ປິດຝາ ນ້ຳເດືອດແລ້ວກໍມາຊີມອີກເບິ່ງເທື່ອໜຶ່ງເນາະ. ຕົ້ມຍຳປາສະໂດກັບປາຊ່ອນ ຄົນລະລົດຊາດກັນເລີຍພີ່ນ້ອງ. ຜົມກໍເພິ່ງເຄີຍກິນນີ້ລະ ປາສະໂດກໍໄດ້. ຖາມວ່າເມື່ອກ່ອນເຄີຍກິນບໍ່? ກໍເຄີຍ ແຕ່ວ່າຕົ້ມຍຳນີ້ເຮົາເຮັດກິນເອງຫັ້ນແໝ ຄັ້ງແລກ. ເມື່ອກ່ອນກໍເຮັດຈຸ່ມເຮັດຫຍັງ ໂອເຄຢູ່. ໂອເຄ ມາບາດນີ້ ພະເອກລົງໄດ້ບາດນີ້. ພະເອກເຮົາຈະລົງແລ້ວນະ. ຜັກຊີ ຕົ້ນຫອມ ລົງເລີຍ ລົງໄປເລີຍ. ນີ້ວາງໄວ້ນີ້ກ່ອນ. ລົງບາດດຽວໂລດເນາະ ພວກເຄື່ອງຫອມ ຈັກແມ່ນຫຍັງແດ່ລະ ສາລະພັດເດີ ສູດໃຜສູດມັນ ຢ່າວ່າກັນ. ວ້າຍ ຫິວເຂົ້າແລ້ວບາດນີ້ ຫອມຫວນໆເລີຍພີ່ນ້ອງ ຫອມກິ່ນຜັກຂະແຍງເນາະ. ຜັກຂະແຍງໃສ່ຫຼາຍບໍ່ໄດ້ ຜິດເກົ່າພີ່ນ້ອງ. ປິດຝາຈັກໜ້ອຍກ່ອນເນາະ ດຽວກັບມາໃໝ່ ໃຫ້ມັນເດືອດຈັກໜ້ອຍ ດຽວເຮົາກໍຕັກບາດນີ້ມາກິນເນາະພີ່ນ້ອງເນາະ. ພໍສ່ຳນີ້ລະ ລະຫວ່າງລໍເນາະ ໃຫ້ຜັກຍຸບ ເຮົາກໍມາຕັກເຂົ້າໃສ່ຈານໄວ້ລໍເລີຍ ກິນເທື່ອດຽວພໍດີເບິດນີ້. ຕອນແລງກິນຫຼາຍໆແດ່ ກິນແລ້ວກໍນອນບາດນີ້ ຕາຍ ອ້ວນບາດນີ້ຊິບໍ່ດອກພີ່ນ້ອງ. ເບິ່ງວຽກວັນເສົານີ້ແໝ ຫຸງເຂົ້າຫຼາຍໂພດ ມັນກໍເລີຍ ອັນນີ້ເນາະ ນີ້ແຫຼະ ບໍ່ຫຼາຍດອກ ພໍດີເຕັມຈານໜ້ອຍໜຶ່ງ ນີ້ບໍ່ຫຼາຍ ພໍດີ ພໍດີອີ່ມ. ເຮົາຈະໄປແຊ່ໝໍ້ກັນນະຄັບ. ພໍ ຕັກນ້ຳໃສ່ຈັກໜ້ອຍ ດຽວເຮົາຄ່ອຍມາເປີດເບິ່ງທາງນີ້ບາດນີ້ ເປັນແນວເລີ. ວ້າວ ສີສັນໜ້າກິນມາກເລີຍ. ໄປ ຖອດປັກເລີຍ ຖອດປັກເລີຍ ຖອດປັກເລີຍ. ຕັກບາດນີ້ ບໍ່ເວົ້າຫຼາຍຢາຍຫ່າງເດ້ ຫິວເຂົ້າແລ້ວເດ້. ນະຄັບ ທຸກຄົນກິນເຂົ້າແລງນຳກັນເດີ. ໃສ່ແຫຼະ ພຸງມັນຢູ່ທາງໃດລະ ພຸງ? ຮ້ອນ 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 ຮ້ອນ. ນີ້ ມາຄັບພີ່ນ້ອງ ກິນເຂົ້າແລງນຳກັນບາດນີ້ ເບິດສູ່ຄູ່ສູ່ຄົນເດີ. ສະຫວັດດີຄັບພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍຈົບຄລິບເລີຍແລ້ວກັນເນາະ. ກິນເຂົ້າແລງແລ້ວບໍ່? ນີ້ຕົ້ມຍຳເຮົາ ເຫັນບໍ່ເນາະ. ຂອບຄຸນ ຂອບຄຸນທີ່ເຂົ້າມາເບິ່ງມາຊົມ ແລະ ບໍ່ໃຫ້ຂ້າມໂຄສະນານະຄັບ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ເຮັງໆລວຍໆ. ຂອບຄຸນຄັບ.